ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນສວຍ ຕອນບ່າຍ 2 ເຄິ່ງທຸກຄົນ. ຕອນທີ່ຖ່າຍຄລິບນີ້ກໍຄືຕອນບ່າຍ 2 ເຄິ່ງ. ຄລິບນີ້ຖ່າຍແລ້ວກະຊິລົງເລີຍພາຍໃນມື້ນີ້ເລີຍເນາະທຸກຄົນເນາະ. ແລະພີ່ໆ FC ຮັບຊົມຄລິບວິດີໂອນີ້ກັນຕອນຈັກໂມງ ຄອມເມັນບອກນ້ອງລີໄດ້ເດີທຸກຄົນ. ຄລິບວິດີໂອນີ້ກະຊິມາເຮັດຄລິບຕາມຄຳຂໍທີ່ FC ເພິ່ນໄດ້ຂໍມາເນາະ, ຫຼັງຈາກທີ່ນ້ອງລີເອງໄດ້ລົງຄລິບທີ່ນຳສະເໜີຄລິບຂອງອ້າຍເຈົ້າຂອງຊ່ອງໄທລາວ Together ທີ່ເພິ່ນໄດ້ເວົ້າເຖິງນິໄສຂອງຄົນລາວເນາະ ທີ່ເພິ່ນໄດ້ສຳຜັດມາເປັນເວລາ 9 ປີເນາະ, ເດີນທາງໄປໄທມາລາວ, ເພິ່ນເປັນຄົນໄທເນາະ, ເດີນທາງໄປໄທມາລາວ, ນຳສະເໜີກ່ຽວກັບໄທລາວຈັ່ງຊີ້ຄ່ອນຂ້າງຫຼາຍ, ເພິ່ນກໍເລີຍເຮັດຄລິບນີ້ຂຶ້ນມາເນາະ. ແລ້ວນ້ອງລີເອງກະຟັງໄປເຂີນໄປເນາະທຸກຄົນເນາະ, ກະບໍ່ຄິດວ່າເພິ່ນຊິມັກໃນວັດທະນະທຳເຮົາຂະໜາດນີ້ຈັ່ງຊີ້ນະເນາະ. ແລ້ວນ້ອງລີເອງກະໄດ້ເວົ້າໃນຄລິບນັ້ນໄປວ່າ ຖ້າພີ່ໆ FC ຢາກໃຫ້ນ້ອງລີເອງເຮັດຄລິບໃນມຸມມອງຂອງນ້ອງລີ ທີ່ນ້ອງລີເອງເບິ່ງນິໄສຂອງຄົນໄທເປັນແນວໃດ ໃຫ້ FC ຄອມເມັນມາ, ກະປາກົດວ່າມີຫຼາຍຄົນຄອມເມັນມາຢາກໃຫ້ນ້ອງລີເອງເວົ້າເນາະ. ນ້ອງລີເອງກໍເລີຍຊິມາເຮັດຄລິບວິດີໂອນີ້ເວົ້າໃຫ້ພີ່ໆ FC ຟັງເນາະ. ຕ້ອງບອກກ່ອນຕັ້ງແຕ່ຕົ້ນຄລິບເລີຍທຸກຄົນ, ຄລິບວິດີໂອນີ້ເປັນພຽງຄວາມຄິດເຫັນ ແລະ ກັບປະສົບການຂອງນ້ອງລີເອງເທົ່ານັ້ນເນາະທຸກຄົນເນາະ. ສຳລັບຄົນອື່ນກໍອາດຊິມີປະສົບການແຕກຕ່າງກັນໄປເນາະ, ກະແລ້ວແຕ່ບ່ອນ ແລະກະຈຸດປະສົງໃນການໄປຂອງແຕ່ລະຄົນນຳເນາະ. ນ້ອງລີເອງກະໄປໄທມາ ປີນີ້ໜ້າຈະເປັນປີທີ 3 ແລ້ວເນາະທຸກຄົນ ທີ່ແບບທ່ຽວໄປທ່ຽວມາເນາະ. ກະນ້ອງລີເອງໄດ້ຂຽນສະຄຣິບມາເນາະທຸກຄົນເນາະ, ສະເພາະຫົວຂໍ້ເນາະ, ຖ້າບໍ່ຂຽນຢ້ານລືມ, ເປັນຄົນລືມງ່າຍເນາະທຸກຄົນເນາະ. ນ້ອງລີເອງກະໄດ້ຂຽນມາວ່າມີອີ່ຫຍັງແດ່ຈັ່ງຊີ້ນະເນາະທຸກຄົນເນາະ. ດຽວຊິມາເລີ່ມກັນເລີຍທຸກຄົນ. ບອກໄດ້ເລີຍວ່າສິ່ງທີ່ນ້ອງລີເອງເວົ້າໄປນີ້ນະທຸກຄົນ, ທຸກໆສິ່ງທຸກໆຢ່າງແມ່ນອອກມາຈາກຄວາມຮູ້ສຶກແທ້ໆເນາະທຸກຄົນເນາະ. ອັນທີ່ນ້ອງລີເອງຂຽນໄວ້ມີແຕ່ຫົວຂໍ້ເນາະ, ຢ້ານລືມເນາະ, ບໍ່ໄດ້ມີສະຄຣິບອີ່ຫຍັງໃດໆທັງສິ້ນເນາະທຸກຄົນເນາະ. ກໍຄືເປັນສິ່ງທີ່ນ້ອງລີເອງແບບສຳຜັດໄດ້ແທ້ໆເນາະ. ຖ້າຫາກທຸກຄົນເຫັນດີຫຼືບໍ່ເຫັນດີນຳແນວໃດ, ຢາກອອກຄວາມຄິດເຫັນອີ່ຫຍັງຈັ່ງໃດ, ສາມາດຄອມເມັນໄດ້ໃນຄລິບນີ້ເລີຍເນາະທຸກຄົນເນາະ. ໂອເຄ ມາເລີ່ມຈາກອັນທີໜຶ່ງກັນເລີຍເນາະທຸກຄົນເນາະ. ອັນທີໜຶ່ງກໍຄືນ້ອງລີເອງໃຫ້ຄົນໄທນະເປັນຄົນອ່ອນນ້ອມຖ່ອມຕົນ. ແລ້ວນ້ອງລີເອງກໍຕ້ອງບອກກ່ອນເລີຍ, ອັນນີ້ ອັນທີ່ນ້ອງລີເອງຊິເວົ້າອອກໄປນີ້ນະທຸກຄົນ ເປັນພາບລວມທີ່ນ້ອງລີເອງສຳຜັດໄດ້ເນາະ. ນ້ອງລີເອງຊິບໍ່ເວົ້າຄວາມນິໄສສ່ວນບຸກຄົນແລ້ວກັນເນາະ, ເອົາເປັນແບບພາບລວມທີ່ເຮົາເຫັນເນາະ. ໜຶ່ງກໍຄືຄົນໄທມີນິໄສທີ່ອ່ອນນ້ອມຖ່ອມຕົນເນາະທຸກຄົນເນາະ. ກໍຄືຄົນໄທເພິ່ນບໍ່ອາຍທີ່ຊິແບບຊິນົບຊິໄຫວ້ກັນຫັ້ນນະທຸກຄົນ. ນ້ອງລີເອງເຫັນງ່າຍແຮງໆເລີຍອັນນີ້ນະ ເວລາໄປໄທເນາະ. ຄືຈັ່ງເຫັນແບບຫວ່າງລ່າສຸດນີ້ເລີຍ ກໍຄືມີຕອນຢູ່ໄຟແດງເນາະທຸກຄົນເນາະ, ຕອນຢູ່ໄຟແດງແລ້ວເພິ່ນຫັ້ນນະ ນ້ອງລີເອງເຫັນຄົນທີ່ຂາຍຂອງຢູ່ໄຟແດງຫັ້ນນະ ເພິ່ນແບບນົບເຮັດແນວນີ້ນະທຸກຄົນ, ແບບລົງຕ່ຳແຮງໆເລີຍ ເພື່ອທີ່ຢາກຂາຍຂອງຈັ່ງຊີ້ນະເນາະ. ແລະອີກອັນໜຶ່ງກໍຄື ເວລາໄດ້ອີ່ຫຍັງຈັ່ງຊີ້ ເພິ່ນກໍຊິຂອບຄຸນຕະຫຼອດເລີຍ. ແລະອີກອັນໜຶ່ງກໍຄື ຄົນໄທຫັ້ນນະ ເພິ່ນຮັບໄຫວ້ງ່າຍແຮງໆທຸກຄົນ. ຄືຈັ່ງຖ້າມີຄົນໄປເຮັດຈັ່ງຊີ້ໃສ່ເພິ່ນຈັ່ງຊີ້ນະ ເພິ່ນກໍຊິຮັບໄຫວ້ໂດຍທີ່ບໍ່ໄດ້ຮູ້ອີ່ຫຍັງກ່ອນເລີຍຈັ່ງຊີ້. ອັນນີ້ນ້ອງລີເອງເຫັນຕະຫຼອດເນາະ. ແລ້ວກໍຊິມັກເຫັນຕາມງານບຸນຕາມຈັ່ງຊີ້ນະທຸກຄົນ, ເຫັນເພິ່ນໄຫວ້ກັນໄປໄຫວ້ກັນມາ, ນ້ອງລີເອງກໍເລີຍຮູ້ສຶກວ່າ ໂອ້ ເພິ່ນເປັນຄົນທີ່ແບບອ່ອນນ້ອມຖ່ອມຕົນເນາະ. ແຕ່ກັບກັນທຸກຄົນ ຢູ່ແຖວບ້ານນ້ອງລີເອງ ຢູ່ແຖວບ້ານເຮົາຍັງບໍ່ຄ່ອຍມີເລື່ອງແບບນີ້ເນາະ. ອັນນີ້ນ້ອງລີເອງບໍ່ໄດ້ປຽບທຽບເດີທຸກຄົນເດີເນາະ. ອັນຕໍ່ມາທຸກຄົນ, ຄົນໄທເພິ່ນຄ່ອນຂ້າງໃຫ້ຄວາມສຳຄັນກັບງານເນາະທຸກຄົນເນາະ, ກັບງານອີ່ຫຍັງກໍຕາມເນາະ. ຖ້າຫາກມີງານເທດສະການອີ່ຫຍັງກໍຕາມ ເພິ່ນຊິຄ່ອນຂ້າງຈັດໃຫຍ່. ອັນນີ້ນ້ອງລີເອງກໍເລີຍຮູ້ສຶກວ່າ ໂອ້ ເພິ່ນຄ່ອນຂ້າງໃຫ້ຄວາມສຳຄັນກັບຄວາມສະໜຸກຈັ່ງຊີ້ນະເນາະ. ຄືຈັ່ງຖ້າເປັນຊ່ວງງານຈັ່ງຊີ້ ທຸກຄົນກະ ເກືອບວ່າທຸກຄົນກະຊິພາກັນຫຼິ້ນແບບຫຼິ້ນສຸດລິດສຸດຫວ່ຽງໄປເລີຍຈັ່ງຊີ້ນະທຸກຄົນ. ອັນນີ້ນ້ອງລີເອງກະເປັນສິ່ງທີ່ສຳຜັດມາໄດ້ເນາະ. ແລະຕໍ່ມາ ຄວາມມີນ້ຳໃຈທຸກຄົນ. ອັນນີ້ນ້ອງລີເອງສຳຜັດມາໄດ້ກັບປະສົບການນ້ອງລີເອງເລີຍແຫຼະເນາະທຸກຄົນເນາະ. ຄ່ອນຂ້າງຄົນໄທເປັນຄົນທີ່ຖ້າຫາກເຮົາໄດ້ຮັບຄວາມເດືອດຮ້ອນຈັ່ງຊີ້ນະ ເພິ່ນພ້ອມຊິຊ່ວຍແບບຕະຫຼອດເວລາເລີຍເນາະ ຂໍແຄ່ເຮົາເຂົ້າໄປບອກເພິ່ນ ແລ້ວກະເຂົ້າໄປຂໍຄວາມຊ່ວຍເຫຼືອຈາກເພິ່ນຈັ່ງຊີ້ນະທຸກຄົນ. ຖ້າຫາກເຈີຄົນທີ່ບໍ່ຊ່ວຍ ກະບໍ່ໄດ້ໝາຍຄວາມວ່າເຂົາເຈົ້າບໍ່ໄດ້ຢາກຊ່ວຍເດ້ ກະອາດຈະເປັນຍ້ອນຕິດທຸລະ ຫຼື ອີ່ຫຍັງກະວ່າກັນໄປເນາະທຸກຄົນເນາະ. ແຕ່ສ່ວນຫຼາຍເທົ່າທີ່ນ້ອງລີເອງ ເວລາເກີດບັນຫາແລ້ວຍ່າງເຂົ້າໄປ ລອງຍ່າງເຂົ້າໄປຫາຄົນໃດຄົນໜຶ່ງ ກະເກືອບວ່າ 99 ເປີເຊັນເນາະ ກະ 99 ເປີເຊັນນະຊ່ວຍເບິດເນາະທຸກຄົນເນາະ. ກະຊິມີອີກ 1 ເປີເຊັນທີ່ເພິ່ນປະຕິເສດດ້ວຍເຫດຜົນອີ່ຫຍັງກະຕາມເນາະ. ເປັນແນວນັ້ນເນາະທຸກຄົນເນາະ. ນ້ອງລີເອງກະເລີຍຮູ້ສຶກວ່າຄົນໄທເປັນຄົນທີ່ມີນ້ຳໃຈ ເພາະວ່ານ້ອງລີເອງເຄີຍໄປງານບຸນຢູ່ທີ່ອຳເພີເພັນ ງານບຸນຈູດບັ້ງໄຟຢູ່ທີ່ອຳເພີເພັນ ເມື່ອສັກປະມານ 2 ປີກ່ອນເນາະ ໄປກັບໜິງ. ໄປແລ້ວບັດທີນີ້ລົດເຮົາມັນໄປບໍ່ຮອດອຳເພີທີ່ເຮົາຊິໄປ ແລ້ວຕອນນັ້ນມັນເປັນເວລາທີ່ແບບຄ່ອນຂ້າງເດິກແລ້ວເນາະ 2 ທຸ່ມແລ້ວຊີ້ນະ. ແລ້ວມັນມືດຫັ້ນນະທຸກຄົນ ມັນບໍ່ແມ່ນຕົວເມືອງເນາະ ມັນຄ່ອນຂ້າງມືດ ແລ້ວກະປ່ຽວ. ນ້ອງລີເອງກັບໜິງກະເລີຍຕັດສິນໃຈໄປຖາມບ້ານຫຼັງໜຶ່ງທີ່ຢູ່ລິມທາງຫັ້ນເນາະ ຈົນເຮົາກະເລົ່າທຸກຢ່າງໃຫ້ເພິ່ນຟັງ ເພິ່ນກະບໍ່ໄດ້ແນະນຳໃຫ້ເຮົາຍ່າງໄປທາງໃດເລີຍ ເພິ່ນກະຊອກລົດ ແລ້ວກະມາເອົານ້ອງລີເອງກັບໜິງນະທຸກຄົນ ໄປສົ່ງຢູ່ທີ່ໂຮງແຮມເນາະທຸກຄົນເນາະ. ນ້ອງລີເອງກະເລີຍຮູ້ສຶກວ່າເພິ່ນເປັນຄົນຄ່ອນຂ້າງໃຫ້ຄວາມສຳຄັນກັບການຊ່ວຍເຫຼືອ ແລ້ວກະມີນ້ຳໃຈຫັ້ນລະເນາະທຸກຄົນເນາະ. ອັນນີ້ເປັນສິ່ງທີ່ນ້ອງລີເອງສຳຜັດມາກັບຕົວແລ້ວເນາະທຸກຄົນເນາະ. ລະອັນຕໍ່ມາກະຄືເປັນຄົນໄທຫັ້ນນະ ເປັນຄົນທີ່ຄ່ອນຂ້າງມີຄວາມກະຕັນຍູທຸກຄົນ. ບໍ່ແນ່ໃຈວ່າຂໍ້ທີ່ນ້ອງລີເອງຊິເວົ້ານີ້ນະ ເອີ້ນແທນຫົວຂໍ້ວ່າກະຕັນຍູໄດ້ບໍ່ເນາະ. ກະຄືຄົນໄທ ນ້ອງລີເອງຊິເຫັນເພິ່ນບ້ານເກືອບທຸກຫຼັງເນາະທຸກຄົນເນາະ. ອັນນີ້ຖ້າຫາກບອກຫົວຂໍ້ຜິດໄປກະຂໍອະໄພນຳຫຼາຍໆເນາະທຸກຄົນເນາະ. ກະຄືບ້ານຂອງຄົນໄທທຸກຫຼັງເລີຍ ຊິມີຮູບຂອງໃນຫຼວງກັບພະລາຊິນີຢູ່ເນາະທຸກຄົນເນາະ. ອັນນີ້ນ້ອງລີເອງກະເລີຍເຮັດໃຫ້ນ້ອງລີເອງຮູ້ສຶກວ່າຄົນໄທເປັນຄົນທີ່ມີຄວາມກະຕັນຍູສູງແຮງເນາະທຸກຄົນເນາະ. ແລ້ວກະຂໍ້ນີ້ກະຊິປະມານນັ້ນເນາະທຸກຄົນເນາະ. ແລະອີກຂໍ້ໜຶ່ງທຸກຄົນ ອີກຂໍ້ໜຶ່ງເນາະ ອີກຂໍ້ໜຶ່ງກະຄື ອັນນີ້ນ້ອງລີເອງແບບສຳຜັດໄດ້ຄ່ອນຂ້າງໂດດເດັ່ນເນາະທຸກຄົນ ແບບໂດດເດັ່ນແຮງໆ ກະເລີຍ ກະຄືຮູ້ສຶກວ່າຄົນໄທຫັ້ນນະ ເພິ່ນເວລາ ອັນນີ້ຫົວຂໍ້ບໍ່ຮູ້ວ່າຄືອີ່ຫຍັງ ແຕ່ວ່ານ້ອງລີເອງເຫັນຢູ່ໃນທັງໂລກໂຊຊຽວ ແລ້ວກະເຫັນທັງຢູ່ໃນຊີວິດຈິງເນາະທຸກຄົນເນາະ ກະຄືເວລາຄົນໄທຫັ້ນນະ ເພິ່ນມັກ ຫຼື ປຶ້ມໃນຜົນງານຂອງຄົນໃດຄົນໜຶ່ງ ກະຄືທຸກໆຄົນຊິແບບພ້ອມໃຫ້ທຸກສິ່ງທຸກຢ່າງເລີຍທຸກຄົນ. ອັນນີ້ຄືເປັນສິ່ງທີ່ນ້ອງລີເອງບໍ່ຄ່ອຍເຫັນໃນລາວເນາະທຸກຄົນເນາະ. ຕົວຢ່າງກະຄືເວລາຄົນໄທເນາະ ເພິ່ນມັກສິນລະປິນ ຫຼືວ່າດາລາຄົນໃດຄົນໜຶ່ງ ເຂົາເຈົ້າຊິແບບເປຂະໜາດເລີຍຈັ່ງຊີ້ນະທຸກຄົນ. ອັນນີ້ເປັນສິ່ງທີ່ແບບນ້ອງລີເອງມະຫັດສະຈັນສຸດໆເລີຍ ເພາະວ່າຕັ້ງແຕ່ນ້ອຍຈົນໃຫຍ່ມາ ເຮົາບໍ່ເຫັນຫັ້ນນະທຸກຄົນ. ເຮົາໄປເຫັນຢູ່ໄທຈັ່ງຊີ້ນະເນາະ ຄືຈັ່ງໄປເຫັນດາລາຈັ່ງຊີ້ເນາະທຸກຄົນ ຄົນໄທເພິ່ນ ໂອ້ ເພິ່ນໃຫ້ຄວາມສຳຄັນຫຼາຍເນາະທຸກຄົນເນາະ. ອາດຈະດ້ວຍຢູ່ໄທເພິ່ນຄ່ອນຂ້າງດັງເລື່ອງວົງການບັນເທີງແດ່ເນາະ ຢູ່ລາວເຮົາພັດອັນນີ້ຫັ້ນຍັງບໍ່ປານໃດຊີ້ນະທຸກຄົນ. ຄືຈັ່ງນິໄສຄົນລາວເຮົາເນາະ ຄືຈັ່ງນ້ອງລີເອງຈັ່ງຊີ້ນະທຸກຄົນ ເວລາເຫັນຄົນດັງ ເຮົາກໍມັກເພິ່ນຢູ່ໃນໂຊຊຽວຈັ່ງຊີ້ນະ ແຕ່ໄປເຫັນໃນຊີວິດຈິງ ນ້ອງລີເອງກະພັດທຳມະດາຈັ່ງຊີ້ນະທຸກຄົນເນາະ. ແຕ່ຢູ່ໄທກັບກັນທຸກຄົນ ຢູ່ໄທເວລາຄົນໄທເພິ່ນເຫັນດາລາ ເຫັນຄົນດັງຈັ່ງຊີ້ເນາະ ເພິ່ນຊິແບບໃຫ້ຄວາມສຳຄັນ ໄປຂໍຖ່າຍຮູບເອີຍຈັ່ງຊີ້ນະ. ອັນນີ້ເຫັນແບບ ດຸແຮງເນາະທຸກຄົນເນາະ. ແລ້ວກະແບບອີກຢ່າງໜຶ່ງກະຄືແບບພ້ອມເປ ພ້ອມໃຫ້ທຸກຢ່າງ. ບາງຄົນນະຕາມໄປເຖິງແບບ ຖ້າສົມມຸດຊິມີງານຢູ່ບ່ອນນີ້ເນາະ ທຸກຄົນກະຄືຊິພາກັນຕາມໄປເຊຍ ຕາມໄປໃຫ້ກຳລັງໃຈຈັ່ງຊີ້ນະທຸກຄົນ. ອັນນີ້ເປັນສິ່ງທີ່ນ້ອງລີເອງຍັງບໍ່ເຂົ້າໃຈປານໃດເນາະ ວ່າເປັນຫຍັງຄືຕິດຕາມໄດ້ຂະໜາດນັ້ນຈັ່ງຊີ້ນະ. ອັນນີ້ຍັງເປັນສິ່ງທີ່ນ້ອງລີເອງຍັງບໍ່ເຂົ້າໃຈຈົນເຖິງ ນະຕອນນີ້ເນາະທຸກຄົນເນາະ. ແລ້ວຖ້າຫາກເພິ່ນມັກຄົນໃດຄົນໜຶ່ງຫັ້ນນະ ເພິ່ນຊິແບບພ້ອມສະໜັບສະໜູນທຸກຢ່າງເລີຍກະວ່າໄດ້ເນາະທຸກຄົນເນາະ. ຄືຈັ່ງທີ່ແບບເຫັນທີ່ເປັນດັງໆຢູ່ຊ່ວງນີ້ເນາະທຸກຄົນເນາະ ນັ້ນກະຄືພີ່ເຈນນີ້ເນາະທຸກຄົນເນາະ ທີ່ເຂົາເຈົ້າເອີ້ນກັນວ່າເທດສະການເຈນນີ້ຫັ້ນນະເນາະ. ກະຄືເພິ່ນໄລສົດໄດ້ມື້ລະແບບເກືອບຫຼາຍລ້ານຫັ້ນນະທຸກຄົນ ຫຼາຍ 50 ລ້ານ ຫຼາຍຮ້ອຍລ້ານຊີ້ນະເນາະ. ອັນນີ້ກະຄືເປັນຜົນມາຈາກການທີ່ຄົນໄທເພິ່ນໃຫ້ຄວາມສຳຄັນກັບຄົນດັງຈັ່ງຊີ້ນະເນາະ. ແລ້ວເພິ່ນປິດຍອດໄປສັກປະມານ 1000 ກວ່າລ້ານພຸ້ນລະທຸກຄົນເນາະ. ນ້ອງລີເອງກະຕິດຕາມ ກະເບິ່ງທີ່ເຂົາເຈົ້າຕັດມາລົງຕິກຕັອກດອກເນາະ. ຢູ່ລາວບໍ່ສາມາດເບິ່ງໄລສົດໄດ້ເນາະທຸກຄົນເນາະ ໄລສົດຢູ່ຕິກຕັອກບໍ່ໄດ້ເດີເນາະ. ອັນນີ້ເປັນສິ່ງທີ່ຄົນລາວເຮົາເວົ້າກັນຄ່ອນຂ້າງຫຼາຍເນາະທຸກຄົນເນາະ. ເປັນສິ່ງທີ່ຄົນລາວເອົາມາລົມກັນຄ່ອນຂ້າງຫຼາຍໄດ໋ ນ້ອງລີເອງສັງເກດເບິ່ງເນາະ. ເພາະວ່ານ້ອງລີເອງບໍ່ເຂົ້າໃຈຢູ່ບ່ອນທີ່ນ້ອງລີເອງພັດບໍ່ໄດ້ວ່າມັກຜູ້ໃດເປັນພິເສດຄືແນວນັ້ນຫັ້ນນະທຸກຄົນເນາະ ກະເລີຍວ່າບໍ່ເຂົ້າໃຈປານໃດເນາະ. ອັນນີ້ຜູ້ໃດທີ່ມັກໃຜເປັນພິເສດກະຄອມເມັນບອກນ້ອງລີໄດ້ເດີທຸກຄົນ ວ່າດ້ວຍເຫດຜົນອັນໃດເນາະທຸກຄົນເນາະ. ດ້ວຍເຫດຜົນທີ່ເພິ່ນເກັ່ງ ມັກທັດສະນະຄະຕິ ມັກທີ່ເພິ່ນງາມບໍ ຫຼືວ່າມັກທີ່ຜົນງານ ມັກທີ່ອີ່ຫຍັງກະຕາມເນາະ ບອກນ້ອງລີໄດ້ເດີທຸກຄົນເດີເນາະ. ນ້ອງລີເອງ ຖ້າຖາມວ່າມີຄົນແບບດາລາໄທຈັ່ງຊີ້ ມີຄົນທີ່ມັກບໍ່? ມັກເນາະທຸກຄົນເນາະ. ຖ້າມີໂອກາດໄດ້ຂໍຖ່າຍຮູບບໍ່ ຊິຖ່າຍບໍ່? ກະຖ່າຍເນາະທຸກຄົນເນາະ. ແຕ່ກະຖ້າບໍ່ໄດ້ຖ່າຍກະບໍ່ເປັນອີ່ຫຍັງຊີ້ນະເນາະທຸກຄົນເນາະ. ນ້ອງລີເອງພາຊິເປັນປະມານນັ້ນເນາະ. ອັນນີ້ຄືສິ່ງທີ່ນ້ອງລີເອງເຫັນເນາະທຸກຄົນເນາະ ສຳຜັດໄດ້ ກະຊິມີປະມານນີ້ແຫຼະທຸກຄົນ. ລະອີກອັນໜຶ່ງ ອັນນີ້ໜ້າຈະເລີຍນິໄສມາແລ້ວບໍ່ທຸກຄົນ ຫຼືວ່າຈັ່ງໃດ? ອັນນີ້ນ້ອງລີເອງຂໍເວົ້າລວມໆໄປເລີຍຊະເນາະ ຈັກມີຈັກກີ່ຂໍ້ບໍ່ແນ່ໃຈ. ຄົນໄທເພິ່ນຄ່ອນຂ້າງໃຫ້ຄວາມສຳຄັນ ແບບເຄົາລົບເຊິ່ງກັນແລະກັນທຸກຄົນເນາະ. ຄືໄປຢູ່ທີ່ສາທາລະນະຈັ່ງຊີ້ນະທຸກຄົນ ເພິ່ນຊິແບບບໍ່ໄດ້ແຊງຄິວກັນ ຄ່ອນຂ້າງໃຫ້ຄວາມສຳຄັນກັບບ່ອນນີ້ເນາະ. ອັນນີ້ເປັນສິ່ງທີ່ນ້ອງລີເອງມັກແຮງ. ແລະກະມີອີກນິໄສອັນໜຶ່ງທີ່ນ້ອງລີເອງເຫັນຢູ່ໄທເນາະທຸກຄົນເນາະ ກະຄືຖ້າຫາກເພິ່ນເຫັນຄົນໃດເຮັດອັນໜຶ່ງບໍ່ຖືກບໍ່ຄວນຈັ່ງຊີ້ນະ ຊິມີຄົນແບບກ້າຍ່າງເຂົ້າໄປບອກເລີຍໄດ໋ທຸກຄົນເນາະ. ອັນນີ້ຄືສິ່ງທີ່ນ້ອງລີເອງສຳຜັດໄດ້ຕອນໄປໄທເນາະທຸກຄົນເນາະ. ແຕ່ຢູ່ລາວເຮົາ ອັນນີ້ບໍ່ຄ່ອຍມີທຸກຄົນ ທີ່ແບບຖ້າມີຄົນເຮັດອັນໃດບໍ່ຖືກບໍ່ຄວນ ຄືຈັ່ງຖິ້ມຂີ້ເຫຍື້ອຊະຊາຍບໍ່ຈັ່ງຊີ້ ທັງໆທີ່ເຮົາກະເຫັນຢູ່ ແຕ່ຄົນລາວແບບເກືອບວ່າ 99% ນະ ບໍ່ກ້າຍ່າງເຂົ້າໄປບອກວ່າບໍ່ຕ້ອງຖິ້ມຊະຊາຍແນວນັ້ນແມ້ ບໍ່ມີ. ແຕ່ຢູ່ໄທນະມີເນາະທຸກຄົນເນາະ. ແລ້ວກະອີກອັນໜຶ່ງທີ່ນ້ອງລີເອງຄ່ອນຂ້າງມັກໃນນິໄສຂອງຄົນໄທ ກະຄືທຸກໆຄົນພ້ອມກັນແບບແຂ່ງຂັນກັນຫັ້ນນະທຸກຄົນ ພ້ອມແຂ່ງຂັນກັນ ຖ້າຫາກຜູ້ນີ້ບໍ່ດີກະພ້ອມທີ່ຊິໄປເອົາຄົນທີ່ດີກວ່າມາພັດທະນາຈັ່ງຊີ້ນະ. ອັນນີ້ເປັນສິ່ງທີ່ນ້ອງລີເອງຮູ້ສຶກວ່າຄ່ອນຂ້າງມັກເນາະ. ເມື່ອເກີດເຫດການແບບນີ້ຂຶ້ນ ເວລາມີສິນຄ້າ ຫຼື ມີຜະລິດຕະພັນອີ່ຫຍັງກະ ດ້ວຍຄວາມທີ່ມັນຕ້ອງແຂ່ງຂັນກັນຫັ້ນນະທຸກຄົນ ຖ້າບໍ່ດີກະບໍ່ໄດ້ຂາຍຈັ່ງຊີ້ນະ ມັນກະເລີຍຮູ້ສຶກວ່າ ນ້ອງລີເອງກະເລີຍຮູ້ສຶກວ່າມັກຢູ່ບ່ອນນີ້ເນາະທຸກຄົນເນາະ. ອັນນີ້ກະຄືຄິດວ່າໜ້າຈະມີແຕ່ເທົ່ານີ້ ເທົ່າທີ່ຄິດອອກນະຕອນນີ້ເນາະທຸກຄົນເນາະ. ມີແຕ່ເທົ່ານີ້ກ່ອນເນາະທຸກຄົນເນາະ. ຖ້າພີ່ໆ FC ຄິດວ່າສິ່ງທີ່ນ້ອງລີເອງເວົ້າໄປຖືກບໍ່ ຫຼືບໍ່ຖືກ ຄອມເມັນບອກໄດ້ເລີຍເດີທຸກຄົນ ເພາະວ່າອັນນີ້ມັນເປັນສິ່ງທີ່ນ້ອງລີເອງສຳຜັດໄດ້ເນາະ ສຳຜັດໄດ້ຈາກໃຈແທ້ໆເນາະທຸກຄົນເນາະ. ກະຊິປະມານນີ້ແຫຼະທຸກຄົນ. ແລ້ວພີ່ໆ FC ຄິດວ່ານ້ອງລີເອງເປັນຄົນແນວໃດ ກະຄອມເມັນບອກໄດ້ໃນຄລິບນີ້ເລີຍເດີທຸກຄົນ. ດຽວເຈີກັນຄລິບໜ້າ. ສະບາຍດີ ສະຫວັດດີເດີ.